ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຈ້າ. ມື້ນີ້ມາພໍ້ກັບສາວຈ່ອຍພາກິນຄືເກົ່າເນາະ. ມື້ນີ້ເຮົາຈະມາເຮັດຊົ່ວເຂົ້າປຸ້ນນຳກັນ ມາເຮັດຊົ່ວເຂົ້າປຸ້ນແຊບໆນຳກັນເດີທຸກຄົນ. ນີ້ຜັກລວກ ຖົ່ວຝັກຍາວ ຜັກຊູ ຫຼືວ່າກະຫຼ່ຳເນາະ ຜັກບຸ້ງ ຈຸກໆແບບນີ້ເລີຍ. ນາງເອກຂອງເຮົາ ຜັກກັນຈອງ ຜັກກັນຈອງ ແຊບ ນ້ຳລາຍແຕກແລ້ວພີ່ນ້ອງ. ເສັ້ນເຂົ້າປຸ້ນ ເປັນຕາແຊບແຮງ ນ້ຳລາຍແຕກຈົວໆ. ນ້ຳປາແດກເຂັ້ມຂຸ້ນ ເຂັ້ມຂຸ້ນມາກໆເລີຍ. ໃສ່ລົງໄປເລີຍ. ພິກປົ່ນ ຄຽບໝູ ຄຽບໝູຈ້າ ຄຽບໝູໃສ່ເນາະ. ໂຄເດ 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 ນ້ຳລາຍແຕກຈົວໆ. ນ້ຳລາຍແຕກພີ່ນ້ອງ ນ້ຳລາຍແຕກຈົວໆ. ຂໍຊິມກ່ອນ ສົດນ້ຳກ່ອນ ຊິໄດ້ຍິນແຕ່ສຽງກະໂຕກແລ້ວ. ມື້ນີ້ຈະມີຊົ່ວເຂົ້າປຸ້ນເນາະທຸກຄົນ ມາໆ ແຊບໆນຳກັນ. ຊົ່ວເຂົ້າປຸ້ນແຊບໆ ຜັກກັບເຮົາຈະມີຜັກກັນຈອງ ຜັກຊູ ແລ້ວກະຜັກບຸ້ງ ຖົ່ວຝັກຍາວ ຄຽບໝູ. ມາໆ ແຊບໆນຳກັນພີ່ນ້ອງ. ແຊບ ຊົ່ວເຂົ້າປຸ້ນ. ຊົ່ວເຂົ້າປຸ້ນແຊບໆ. ຜັກກັນຈອງ. ແຊບ. ເຂົ້າປຸ້ນເສັ້ນສົດພໍ່ແມ່ພີ່ນ້ອງຈ້າ. ເສັ້ນນຸ້ມໆ. ລອງສົດເນາະ. ນົວນ້ຳປາແດກ. ຜັກກັນຈອງກໍອ່ອນໆ. ສ່ວນຫຼາຍແຕ່ຂຽບໝູເຮົາບໍ່ຢາກກອບປານໃດເນາະ ໃສ່ຕູ້ເຢັນໄວ້ມັນຢາກໜຽວໆ. າກພໍ່ແມ່ພີ່ນ້ອງກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ສາວຈອຍເຮັດຄລິບຕໍ່ໄປແດ່ເດີຈ້າ. ສະບາຍດີຈ້າ.